ນເອີຍ, ເອື້ອຍລະມືດແປດດ້ານໄປໝົດແລ້ວ. ຕ້ອງຫາທາງເອົາລູກໄປອອກຢາ. ແມ່ນແລ້ວ, ໃນກໍລະນີຄືທ້າວເອກນີ້ ເລີ່ມພົວພັນ, ເລີ່ມເສບ, ທາງບ້ານແນະນຳໃຫ້ເອົາໄປບຳບັດຊະ. ຖ້າຜູ້ປົກຄອງບໍ່ສາມາດເອົາໄປ, ແມ່ນມອບໃຫ້ທາງບ້ານກໍໄດ້, ຫຼືວ່າພໍ່ແມ່ຜູ້ປົກຄອງຈະເອົາໄປເອງ, ພວກເຮົາກໍພ້ອມທີ່ຈະອຳນວຍຄວາມສະດວກໃຫ້. ແລ້ວໝູ່ຂອງທ້າວເອກສາມຄົນຫັ້ນເດ? ໂອ້ ທັງສາມຄົນນັ້ນ ຜູ້ປົກຄອງເຂົາເຈົ້າໄດ້ມອບໃຫ້ທາງບ້ານເປັນຜູ້ສຶກສາອົບຮົມ ແລ້ວສົ່ງໄປປິ່ນປົວຢູ່ສູນບຳບັດໃຫ້ຖືກຕ້ອງຕາມຫຼັກການແພດ, ສົ່ງໄປປິ່ນປົວຢູ່ສູນສົມສະຫງ່າ. ຊັ້ນພວກເຮົາຂໍເອົາລູກເອກໄປສຶກສາອົບຮົມ ແລະ ຊິສົ່ງເຂົ້າສູນບຳບັດເອງ. ບໍ່ເປັນຫຍັງ. ໃນກໍລະນີຄືທ້າວເອກນີ້ ມີແຕ່ເສບພຽງເລັກນ້ອຍ, ຖ້າຫາກມີຢາໄວ້ໃນຄອບຄອງ ຈະຕ້ອງຖືກດຳເນີນຄະດີຕາມລະບຽບກົດໝາຍຢູ່ສານເດັກອີກເດ້ຫັ້ນ. ກໍຖືວ່າຍັງໂຊກດີຫຼາຍ ທີ່ວ່າລູກເຮົາຫັ້ນບໍ່ຫຼົງຜິດເຖິງຂັ້ນທັງເສບທັງຂາຍ. ຖ້າຫາກເສບເປັນອາຈິນ ທັງຂາຍທັງເສບ ກໍຈະມີໂທດທາງອາຍາຕາມທີ່ໄດ້ກຳນົດໄວ້ໃນມາດຕາທີ 146 ຂໍ້ 7 ຂອງກົດໝາຍອາຍາພຸ້ນເດ້. ຂໍຖາມຕື່ມແດ່ພໍ່ອ້ອນ, ຖ້າເອົາລູກເອກໄປບຳບັດແລ້ວ ຖ້າອອກມາຊິບໍ່ຕິດຄືນອີກບໍ່ໃນບ້ານເອີຍ? ໂອ້ຍ ສ່ວນຫຼາຍກໍບໍ່ເປັນຫຍັງດອກ. ຖ້າຫາກພໍ່ແມ່ຜູ້ປົກຄອງຫາກເອົາໃຈໃສ່ຕື່ມ, ໄປໂຮງຮຽນ, ຄູອາຈານກໍຕິດຕາມຊ່ວຍຕື່ມອີກ ແລະ ທີ່ສຳຄັນຫັ້ນນະ ກໍຄືຄວາມອົບອຸ່ນຈາກຄອບຄົວ ແລະ ພໍ່ແມ່ກໍຄວນມີເວລາໃຫ້ຄຳປຶກສາ ແລະ ມີກິດຈະກຳຮ່ວມກັນໃນຄອບຄົວຕື່ມອີກ. ອັນນີ້ສິ່ງສຳຄັນ ມັນກໍຂຶ້ນຢູ່ກັບລູກເຮົາ ວ່າມັນຊິຫຼາບຊິຈື່ບໍ່. ເອົາເອກະສານໃຫ້ເພິ່ນເຊັນແດ່. ຫຼັງຈາກອອກມາແລ້ວຫັ້ນນະເນາະ ໃຫ້ທ້າວເອກນີ້ບຳເພັນຄວາມດີ, ສ້າງກິດຈະກຳຊ່ວຍເຫຼືອສັງຄົມໃນໄລຍະໜຶ່ງກ່ອນ. ເຈົ້າ. ເອົ້າ ຊັ້ນກໍຂອບໃຈນາຍບ້ານຫຼາຍໆ, ພວກເຮົາຊິໄດ້ຂໍກັບກ່ອນ. ເອົາ ບໍ່ເປັນຫຍັງເນາະ. ຂອບໃຈ. ສະບາຍດີ. ມາຫຍັງບໍ່? ຜູ້ກ່ຽວໄດ້ເອົາມານຳບໍ່? ເອົາໄປຊັ່ງນ້ຳໜັກຫ້ອງເບີ 2 ໃຫ້ພວກເຮົາອີກເດີ. ເອົາທ່ານ ຄົນມາໃໝ່ບໍ່ທ່ານ? ແມ່ນລະ. ເອົາ ຈະກວດເຄື່ອງກ່ອນ. ຂໍອະນຸຍາດກວດເຄື່ອງກ່ອນເນາະ. ມີແຕ່ເຄື່ອງໃຊ້ທົ່ວໄປແມ່ນບໍ່? ເຄ ໃສ່ເຂົ້າໄປ. ຂໍອະນຸຍາດຕວດຕົງໆເນາະ. ໂອ້ ອັນນີ້ເຂົ້າບໍ່ໄດ້ເດີ ຜູ້ປົກຄອງ ເອົາອອກເລີຍເນາະ ອັນນີ້ເນາະ. ໂອ້ ສະແອວ ສະແອວນີ້ກໍໃຫ້ເອົາອອກເນາະ. ແລ້ວກໍບໍ່ມີເງິນສົດຕິ? ເງິນສົດ ກະຟອກກາໄຟ ຢາສົງຢາສູບ ສະແອວໄດ້ມີບໍ່? ເອົາສະແອວອອກ ສະແອວອອກ. ໂທລະສັບເນາະ ຂອງມີຄ່າເພິ່ນບໍ່ໃຫ້ເອົາເຂົ້າເນາະ. ເຈົ້າ. ອັນນັ້ນຜູ້ປົກຄອງເອົາໄວ້ ເປີດໝົດ ເປີດຖົງພ້ອມ. ໂອເຄເນາະ ບໍ່ມີຫຍັງ. ແລ້ວເອົາເຂົ້າໄປໃນຫ້ອງ ອັນດຽວນຳ. ໄປ ຄັນເຈົ້າຍ່າງເຂົ້າໄປ ຍ່າງເຂົ້າໄປໂລດ. ຜູ້ປົກຄອງມີຫຍັງສັ່ງລາບໍ່? ລູກເອີຍ ອົດທົນເດີລູກເດີ ມີແຕ່ປະຕິບັດຕາມລະບຽບວິໄນເພິ່ນວາງອອກຫັ້ນແຫຼະ ເພິ່ນເຮັດແນວໃດກໍເຮັດນຳເພິ່ນ. ປິ່ນປົວໃຫ້ຫາຍເຊົາແລ້ວ ດີແລ້ວ ພໍ່ຊິມາຢ້ຽມມາຢາມ. ແນວໃດກໍຂໍຝາກລູກຝາກເຕົ້າເດີ. ເນາະ ກໍຖືວ່າສີ່ຄົນເນາະ ອອກມື້ນີ້ເນາະ. ແລະ ທາງການຈັດຕັ້ງເຮົາເນາະ ທາງຫ້ອງການເຮົານີ້ກໍຢາກລຸລ່ວງກ່ຽວກັບປຶ້ມອອກຕິດຕາມນີ້ເນາະ. ຄວາມໝາຍຂອງປຶ້ມອອກໂຕນີ້ລະແມ່ນເຮົາອອກຕິດຕາມ ບໍ່ແມ່ນປົດປ່ອຍເນາະ. ສະນັ້ນລະບຽບຂອງເຮົາຍັງໄດ້ຖືຂອງສູນຢູ່ເນາະ ບໍ່ແມ່ນເຮົາອອກເລີຍ. ແລະ ລະບຽບຂອງສູນຂອງເຮົາມີຫຍັງຢູ່ໃນນີ້ເນາະ? ສະເພາະປຶ້ມສີບົວ ກໍຄືປຶ້ມອອກຕິດຕາມນີ້ລະແມ່ນວ່າ ເຈົ້າຕ້ອງໄດ້ທ່ຽວມາກວດຢູ່ໃນສູນນີ້ທຸກໆ 15 ວັນເນາະ ມາແທັດນ້ຳຍ່ຽວ. ຖ້າບໍ່ມາກໍຖືວ່າຜິດລະບຽບ. ອັນສອງມາກໍຄື ເຈົ້າອອກໄປແລ້ວເນາະ ຫ້າມໄປພົວພັນກັບສິ່ງເສບຕິດ ຈະເປັນຂາຍ ເປັນເສບ ຫຼືວ່າໄປມົ້ວສຸມກັບໝູ່ເກົ່າໝູ່ຫຍັງ ຖືວ່າຜິດລະບຽບເນາະ ລວມທັງລະບຽບກົດໝາຍຂອງບ້ານເມືອງອີກ ເພາະວ່າຢູ່ໃນການຄຸ້ມຄອງຂອງສູນເຮົາຢູ່ເນາະ. ແລ້ວບັດນີ້ນີ້ ເປັນຫຍັງເຮົາຈຶ່ງໄດ້ອອກປຶ້ມນີ້? ກໍອີງໃສ່ວ່າຜູ້ປົກຄອງສະເໜີມາ ຮ້ອງຂໍມາ ການຈັດຕັ້ງເຮົາກໍຖືເປັນກຽດອອກປຶ້ມຫົວນີ້ໃຫ້ເນາະ ຍ້ອນວ່າມີວຽກຈຳເປັນ ຫຼືວ່າໄປຮຽນໄປເຮັດວຽກຫຍັງ ກໍສຸດແລ້ວແຕ່ຜູ້ປົກຄອງທີ່ວ່າມີຄວາມຈຳເປັນເນາະ. ທັງສີ່ຄົນຊຸມເຈົ້ານີ້ ມື້ນີ້ເນາະ ກໍຖືວ່າມາຢູ່ສູນນີ້ ມາໄດ້ຈັກເດືອນລະ? 3 ເດືອນ. 3 ເດືອນເນາະ 3 ເດືອນ. ຜູ້ນີ້ເດ? 3 ເດືອນ. ກໍຖືວ່າເຮົາມາຮອດນີ້ກໍຍັງຢູ່ເຄິ່ງທາງເນາະ ເຄິ່ງທາງອີກ. ທຳມະດາຫຼັກສູດເຮົາປົວ 6 ເດືອນເນາະ 6 ເດືອນ 3 ເດືອນເຮົາກໍອອກເປັນປຶ້ມຕິດຕາມ ແລ້ວພວກເຈົ້າຈະຖືກຕິດຕາມໄປຈົນຮອດວັນທີ 30 ເດືອນ 10 ປີ 2015 ຈຶ່ງເບິດກຳນົດຂອງເຈົ້າເນາະ. ແລ້ວບັດນີ້ຢາກຖາມເລື່ອງສ່ວນຕົວວ່າ ເຫດຜົນຂອງເຮົາຫັ້ນເປັນຫຍັງເຮົາຈຶ່ງມາສູນນີ້? ເສບຢາບ້າ. ກໍຖືວ່າມາຢູ່ນີ້ໄດ້ 3 ເດືອນເນາະ ເຮົາມາຢູ່ນີ້ 3 ເດືອນແລ້ວເນາະ ເຮົາບໍ່ມີຢາມາເສບຕິ? ບໍ່ມີຢາເສບເນາະ. ຫຼາຍຄົນເຂົາວ່າເຂົ້າມາສູນກໍມີຢາເສບ ມີບໍ່ລະ? ບໍ່ມີຢາເສບ ບໍ່ມີໝູ່ມາຢ້ຽມ ມີແຕ່ພໍ່ກັບແມ່ເນາະ ຫຼືວ່າຍາດມາຢ້ຽມ ເຮົາກໍຍັງຢູ່ໄດ້ເນາະ ເຮົາກໍຍັງຢູ່ໄດ້ ກໍຖືວ່າເຮົາເຊົາຢານີ້ບໍ່ເຖິງແກ່ຊີວິດເນາະ ບໍ່ມີຢາ ບໍ່ມີໝູ່ 3 ເດືອນແລ້ວ ເຮົາຍັງມີຊີວິດຢູ່ເນາະ. ຮູ້ແລ້ວເນາະ. ບັດນີ້ເຮົາມາສົມທຽບເບິ່ງຊີວິດເຮົາ ຕອນເຮົາມີຢາກັບຕອນເຮົາບໍ່ມີຢາ ມັນຕ່າງກັນບໍ່? ຕ່າງກັນ. ເວົ້າເລື່ອງຮ່າງກາຍເຮົາຕອນຢູ່ນອກ ເຮົາເປັນຈັ່ງໃດເສບ? ຕອນຢູ່ນອກນີ້ ຕອນເຮົາເສບຢາເນາະ ເຮົາຊິຈ່ອຍ ຊິຈ່ອຍ ຊິເຫຼືອງ. ເຮົາມາຢູ່ນີ້ເຮົາກະ ຕຸ້ຍພີດີງາມຫຍັງແຫຼະ. ດຽວນີ້ໄດ້ຂຶ້ນຈັກກິໂລນ້ຳໜັກ? ໂອ້ ອັນນີ້ຂຶ້ນມັນ 5 ໂລປາຍແລ້ວນະ. ແລ້ວບັດນີ້ນີ້ເນາະ ບັດນີ້ເຮົາອອກໄປນີ້ນະ ເຮົາເຮັດວິທີໃດຊິບໍ່ໄດ້ກັບຄືນເຂົ້າມາສູນນີ້ອີກ? ເພາະວ່າກໍມີບາງຄົນອອກໄປ ແລ້ວກໍມີຄົນ ເຄີຍມີບໍ່ຄົນອອກໄປແລ້ວຄົນເຂົ້າມາ? ມີເນາະ. ແລ້ວເຮົາເຮັດວິທີໃດເຮົາຊິຫຼີກມັນໄດ້ ເມື່ອອອກ ເມື່ອໄປວາງໂຕຢູ່ນອກສູນເນາະ ປະຕິບັດຕົວເດີ? ໝູ່ເກົ່າຫຍັງກໍຊິບໍ່ໄປຕິດເນາະ. ໄປຫາໝູ່ເກົ່າເນາະ ບໍ່ເຮັດຜິດລະບຽບນີ້ຄືບໍ່ໄປຫາໝູ່ເກົ່າ ບໍ່ທ່ຽວເດິກເນາະ ບໍ່ທ່ຽວເດິກ ໄປຊອກຮ່ຳຊອກຮຽນ ຊອກວຽກເຮັດ ບໍ່ໄປສະຖານທີ່ເກົ່າ ບໍ່ໄປຫາໝູ່ເກົ່າ. ໂຕນີ້ມັນຄະລຳແທ້ໆເດ້ເນາະ ຄັນໄປຫາໝູ່ເກົ່າກໍຖືວ່າອັນນັ້ນເລີຍ. ແລ້ວບັດນີ້ຢາກຖາມທາງຝ່າຍຜູ້ປົກຄອງເນາະ ຖືວ່າລູກເຮົາທັງສີ່ຄົນກໍທັງສີ່ຄົນຫັ້ນເນາະ ເຮົາຊິຊ່ວຍເຂົາເຈົ້າວິທີໃດຕອນເຂົາເຈົ້າອອກໄປນີ້? ເຈົ້າ ກໍເຄີຍອົບຮົມຕັກເຕືອນສັ່ງສອນຢູ່ ແຕ່ກໍບໍ່ຟັງ ແບບວ່າຕິດໝູ່ເປັນໃຫຍ່ ຕິດຫຼິ້ນເປັນໃຫຍ່ ກໍເລີຍເສຍຄົນຈົນໄດ້ມາຮອດສູນພີ້ແຫຼະ. ເຈົ້າ ກໍວ່າຊິ ຄັນວ່າຊິຖາມລາວເບິ່ງເນາະ ຄັນວ່າລາວຢາກຮຽນກໍຊິໃຫ້ລາວຮຽນ ຄັນວ່າລາວຫາກບໍ່ຢາກຮຽນແລ້ວກໍຊິຊອກວຽກເຮັດງານທຳໃຫ້ລາວ ເພື່ອວ່າເປັນຫຼັກເປັນແຫຼ່ງ ເພື່ອຊ່ວຍເຫຼືອຕົວເອງໄດ້ ເພື່ອບໍ່ໃຫ້ມັນເປັນແບບຫຍຸ້ງໃຫ້ແກ່ສັງຄົມແນວນີ້ຕື່ມ. ກໍຖືວ່າແນວນັ້ນເນາະ ການວາງຕົວຢູ່ໃນນອກ ຖ້າປະຕິບັດແນວນັ້ນນີ້ ໜຶ່ງ ບໍ່ໄປທ່ຽວເດິກ, ສອງ ມາຊອກວຽກເຮັດງານທຳ, ສາມ ມາບໍ່ໄປຫາໝູ່ເກົ່າ ກໍເປັນຫົນທາງທີ່ມັນຫຼີກໄດ້ເນາະ. ຄັນຄະລຳໄດ້ ປະຕິບັດໄດ້ ກໍຖືວ່າແນວນັ້ນເນາະ. ພໍ່ແມ່ເພິ່ນກໍຊິຊ່ວຍເຮົາເດ້ເນາະ ຊອກວຽກເຮັດງານທຳ ໃຫ້ໄປໂຮງຮຽນ ຫຼືວ່າໃກ້ຊິດຕິດແທດ ໃຫ້ຄວາມອົບອຸ່ນເຮົາເນາະ. ແລ້ວບັດນີ້ແຜນການຕໍ່ໜ້າເດ້ ເຮົາຊິພັດທະນາຕົວເອງແນວໃດ? ຄິດວ່າໃຊ້ເວລາວ່າງເປັນປະໂຫຍດບໍ່ ແບບບໍ່ຕ້ອງໄປຫຼິ້ນນຳໝູ່ເກົ່າ ແບບເຮົາຕ້ອງຢູ່ກັບພໍ່ແມ່ໃກ້ຊິດຕິດແທດເພິ່ນນັ້ນແຫຼະ. ມື້ນີ້ເນື່ອງໃນໂອກາດທີ່ວ່າລູກຫັ້ນຄົບຮອບອາຍຸ 15 ປີເນາະ, ອີກອັນໜຶ່ງກໍເພື່ອສູ່ເຂົ້າຊົມຂວັນ ຕ້ອນຮັບເອົາລູກມາຈາກສູນສົມສະຫງ່າ ເພື່ອເອີ້ນເຂົ້າເອີ້ນຂວັນມາຢູ່ກັບເນື້ອກັບຄີງ. ພໍ່ແມ່ກໍໄດ້ມີສາມເຖົ້າສີ່ແກ່ ພ້ອມດ້ວຍພາຂວັນມາເຮັດສູ່ຂວັນໃຫ້. ພໍ່ ແມ່ ລູກໄດ້ສຳນຶກຜິດແລ້ວໃນເລື່ອງທີ່ຜ່ານມາ. ລູກເຄີຍລ່ວງເກີນທັງກາຍ ແລະ ວາຈາ. ມື້ນີ້ລູກມີຂັນຫ້າ ມາຂໍສົມມາພໍ່ແມ່. ຂໍໃຫ້ພໍ່ແມ່ອະໂຫສິກຳໃຫ້ລູກແດ່. ໂອ້ ລູກເອີຍ ບໍ່ເປັນຫຍັງ. ທີ່ຜ່ານມາກໍຖືວ່າມັນແລ້ວໄປ. ພໍ່ແມ່ຂໍອະໂຫສິກຳໃຫ້ ຢ່າສູ່ໄປມີບາບມີກຳເດີລູກເດີ. ແມ່ອະໂຫສິກຳໃຫ້ເດີລູກເດີ. ເຖົ້າແກ່ລຸງຕາມາສູ່ມາສູ່ຂວັນລູກຫຼານ. ມາເດີຂວັນເອີຍ. ເອົາອີກກ່ອນແມ່. ເອີ ໄປເລີຍ. ເປັນພອນ. ມັດ ປັດເຄາະປັດນາມ ເຄາະ 13 ນາມ 14 ເຄາະຫຼວງຕົກປາຍກ້ອຍ ເຄາະນ້ອຍຕົກປາຍຕີນປາຍມື ຊີ້ລະໄດ໋. ໃຫ້ມັນລ່ຳມັນລວຍ ເມຍຫຼວງໄດ້ເປັນຮ້ອຍ ເມຍຮ້ອຍໄດ້ເປັນພັນ. ມາ ມາ ເອົາ ມັດປັນໃຫ້ລູກໄດ້ ເອົາ ມາ ນີ້ ມາ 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 ມັດນຳກັນຫຼາຍຄົນ ມາ ມາ.